ວ່າຈະໜາແຊບສ່ຳໃດເນາະ. ໂອ້ ເລີ່ມຟົດໄດ້ທີ່. ສະບາຍດີພີ່ນ້ອງ, ມື້ນີ້ເຮົາຈະມາເຮັດໄຂ່ພະໂລ້ເນາະ. ນີ້ເຄື່ອງປະກອບຂອງເຮົາ ນີ້ມີໝູສາມຊັ້ນ ຊື້ມາແຕ່ຕະຫຼາດ 70 ພັນ, ໄຂ່ແປດໜ່ວຍ, ຜົງພະໂລ້ເນາະ, ແລ້ວກໍຂ່າ, ມີແຕ່ໄຂ່ ຂີງ ລຽບຮ້ອຍ, ຂີ້ຫູດນຳເນາະ. ເຮົາຈະໄປຕົ້ມໄຂ່ກ່ອນເນາະ. ໂອເຄ ບໍ່ໄດ້ເຮັດຂາຍ ເຮັດກິນໃນເຮືອນ. ເບິ່ງໝູສາມຊັ້ນ ໂອ້ 70 ພັນ ສຸດຍອດ ສຸດຍອດ. ອ່ະ ຂ້າງໄຂ່ ຕົ້ມໄຂ່ໃຫ້ສຸກກ່ອນພີ່ນ້ອງ. ຕອນໝູສາມຊັ້ນຖ້າເນາະ. ໂອ້ຍ ໝູສາມຊັ້ນ ໝູນ້ອຍ ສາມຊັ້ນກ່ອນ. ຂອງແຊບຂອງໝູນະ ສາມຊັ້ນ. ເຮົາຈະບໍ່ເຮັດຕອນໃຫຍ່ຫຼາຍເນາະ ສ່ຳນີ້ພໍ. ໜ້າຊິເປັນນີ້ເນາະ. ເຮົາຈະມາຕັດຕອນສີ່ຫຼ່ຽມ. ມັກໃຫຍ່ກໍເຮັດໃຫຍ່ ຕອນນ້ອຍກໍເຮັດນ້ອຍເນາະ. ຕັດເຄິ່ງມັນ. ໂອ້ ມີດບໍ່ເຫຼືອເຂົ້າ. ມີດມັນບໍ່ຈ້ຳນີ້. ຄືຢູ່ ເຂົ້າໆນີ້. ນີ້ ຈຶ່ງແຊບ. ໃຫຍ່ ໂອ້ ຊີ້ນ ສາມຊັ້ນຕິດຊີ້ນເລີຍ. ເນາະ ແລ້ວເຮົາກໍມາຜ່າເຄິ່ງອີກ. ໂຕ ແຊບຂະໜາດ ຂະໜາດພັນຕົ້ມໄດ້ນີ້ນະ. ນ້ອຍໆ ເມື່ອຟັກຕອນໝູແລ້ວ ເຮົາກະມາຊອຍເຄື່ອງຫອມ ຟັກເປັນປ່ຽງເນາະ. ຂ່າປູກເອງຢູ່ຫຼັງເຮືອນເດີ ຂ່າບໍ່ໄດ້ຊື້ເນາະ. ໄຂ່ເຮົາສຸກແລ້ວ ເອົາມາແຊ່ນ້ຳກ່ອນ. ແຕກໜ່ວຍໜຶ່ງພີ່ນ້ອງ ໄຟແຮງ ໄຟມັນແຮງນະ. ແຊ່ໃຫ້ມັນເຢັນກ່ອນພີ່ນ້ອງ. ມາຂົ້ວໝູກ່ອນພີ່ນ້ອງ. ຫອມ ໂອ້ ຕາແຊບດີ. ຂົ້ວໝູກ່ອນພີ່ນ້ອງ ໃຫ້ມັນສຸກກ່ອນ. ໂອ້ ຕາແຊບດີ ສາມຊັ້ນເນາະ ໝູນ້ອຍໆ. ເລີ່ມສຸກໄດ້ທີ່ ໃສ່ເຄື່ອງປຸງລົງໄປໜ້ອຍໜຶ່ງ ຜົງຊູລົດ. ຄົນ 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 ຄົນໄປ ຄົນໄປ ໃຫ້ເຄື່ອງປຸງເຂົ້າໜ້ອຍໜຶ່ງ. ຕອນຕຸ້ຍໆເລີຍ ກິນ ເຮັດຂາຍກໍໄດ້ແບບນີ້ນະ. ແຮງວະ ນີ້ເນາະ ປົງໄວ້ບາດນີ້ ສຸກພໍປະມານແລ້ວກໍປົງເນາະ. ຕັກໄວ້ກ່ອນ. ຍັງຊິຈຽວນ້ຳຕານຕໍ່ ຕອນໄດ໋ພີ່ນ້ອງ. ໂອ້ ຕອນລະງຶ້ນລະງິ້ນເລີຍນະ. ເປີດແຟລຊໄວ້. ແກະໄຂ່ງາມໆ ຈັບໝໍ້ມືດຳພີ່ນ້ອງ ເປັນຕາແຊບແລ້ວ. ລ້າງມືກ່ອນ. ໂອ້ຍ ນຶກວ່າ ຕ້ອງມືເບົາໆ ພີ່ນ້ອງ ມືໜັກ ຕຸລິງ ແໝ ງາມຢູ່. ໜຶ່ງ ສອງ ລິງ. ພີ່ນ້ອງ ຄືວ່າປອກໄຂ່ຂົ້ວໝູຮຽບຮ້ອຍເນາະ. ມື້ນີ້ໄປຈຽວນ້ຳຕານຕໍ່ ໄປຂົ້ວນ້ຳຕານເນາະ ນ້ຳຕານຕໍ່. ພໍ ໝໍ້ຂົ້ວໝູກີ້ນີ້ເດີນີ້ ຄືວ່າ ເຮົາຈະມາຂົ້ວນ້ຳຕານໃຫ້ມັນດຳໆ ໃຫ້ມັນເຫຼືອງໆ ບໍ່ແມ່ນດຳ ຂົ້ວນ້ຳຕານໃຫ້ມັນລົດລົງອີກໜ້ອຍໜຶ່ງ ມີຄວາມແຊບ. ເອົານ້ຳລົງໄປ ເລີ່ມຄືແລ້ວເນາະ. ປາໃຫ້ມັນເປື່ອຍເດີພີ່ນ້ອງ ປາໃຫ້ມັນເປື່ອຍເອງ. ຕື່ມນ້ຳລົງອີກ ໃສ່ສາມຈອກ ຜົງພະໂລ້ ບໍ່ໄດ້ໂຄສະນາເດ້ ແນະນຳ ແນະນຳ ຜົງພະໂລ້ ລົງໄປ ໃສ່ເຄິ່ງໜຶ່ງກ່ອນ. ເລີ່ມມີສີສັນແລ້ວພີ່ນ້ອງ. ໂຕນີ້ເນາະ ສະອິ້ວຝາຂຽວ ສອງຢ່າງນະ ໃສ່ໄປ ຈວດ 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 ພັກໄວ້ໃຫ້ມັນຟົດ ຈຶ່ງເອົາຊີ້ນໝູລົງ ເອົາໄຂ່ລົງ. ຮອດຂັ້ນຕອນເອົາໝູກັບໄຂ່ລົງລະ ຈວດ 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 ໝູລົງໄປ ເອົາເລີຍ ໝູລົງໄປບາດນີ້. ໂອ້ ເລີ່ມຫອມແລ້ວພີ່ນ້ອງ. ເລີ່ມຫອມເລີຍເນາະ ອົບໄວ້ບາດນີ້. ນີ້ ໂອ້ຍ ເດ້ງໆ ດຶງໆ ເລີຍ ສຸດຍອດ ສຸດຍອດ. ເອົາ ມີແຕ່ຕົ້ມອີກຈັກໜ່ອຍເນາະ ຕົ້ມຕໍ່ອີກຈັກໜ່ອຍ. ຊິເບິ່ງວ່າຈະໜ້າແຊບສ່ຳໃດເນາະ. ໂອ້ຍ ເລີ່ມຟົດໄດ້ທີ່. ມາພີ່ນ້ອງມາ ໂອ້ຍ ສຸກແລ້ວ ສຸກແລ້ວ ພີ່ນ້ອງ ວ້າ ສຸດຍອດ ຮຽບຮ້ອຍ ສຸກຮຽບຮ້ອຍ ເປັນຕາແຊບຂະໜາດ ຊິໄດ້ໄຂ່ແຕກໂພດ ໃສ່ຈອງໃຫຍ່ນະ ໄຂ່ແຕກ. ວ້າຍ ສຸດຍອດ ໜ້າກິນ ວ້າ ຕອນໝູເນັ້ນໆ ໄຂ່ເນັ້ນໆ ສຸດຍອດ ສຸດຍອດ. ເຕັມຖ້ວຍໃຫຍ່ໆເລີຍ. ມາພີ່ນ້ອງ ພ້ອມເສີບ ແຊບໆເລີຍ ໄຂ່ພະໂລ້ ໝູຕຸນ ຍອດ. ມາພີ່ນ້ອງ ເອົ້າ ຄລິບນີ້ຄືວ່າ ມາພີ່ນ້ອງ ຄືວ່າຄລິບນີ້ຄືວ່າສຳເລັດໄປຮຽບຮ້ອຍເນາະ. ຝາກກົດໄລກົດແຊເປັນກຳລັງໃຈໃຫ້ບ່າວແຊມແດ່ເດີ. ມາ ມາ ມາກິນນຳກັນ ເບິ່ງ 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 ນະ ເບິ່ງໜ້າຕາໃກ້ໆ ຕອດເນັ້ນໆ ເນັ້ນໆ. ໄຂ່ແຕກ. ມາ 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 ຄັກໆ ຫວດແຈ່ວຊີຟູດ ເນັ້ນໆເລີຍ ໃສ່ເຂົ້າຈ້າວລົງໄປ ຈ້າວລົງໄປ. ສອງບ່ວງ. ເບິ່ງແຈ່ວໃຫ້ເນາະ. ແຈ່ວສີມືລ້ວນໆ ລືມຖ່າຍແຈ່ວໃຫ້ເບິ່ງເນາະ ຕຳເອງ. ມາ ມາ ມາ.